ວັນທີ 13 ກໍລະກົດ 2026 ນີ້, ພະແນກໂຍທາທິການ ແລະ ຂົນສົ່ງແຂວງ ປາຖະກະຖາເລົ່າມູນເຊື້ອບ້ານສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ຄົບຮອບ 75 ປີ, ວັນທີ 13 ກໍລະກົດ 1951 ຫາວັນທີ 13 ກໍລະກົດ 2026 ແລະ ບັນສຳຄັນຕ່າງໆ ຂຶ້ນຢ່າງເປັນທາງການ, ໂດຍການເຂົ້າຮ່ວມຂອງທ່ານ ອະນຸສອນ ມະນີສຸກ ຮັກສາການຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີຄະນະນຳພະແນກ, ພະນັກງານລັດຖະກອນເຂົ້າຮ່ວມ. ໃນພິທີໄດ້ຜ່ານເອກະສານເລົ່າມູນເຊື້ອບ້ານສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ຄົບຮອບ 75 ປີ, ເລົ່າມູນເຊື້ອປະຫວັດຄວາມເປັນມາຂອງປະທານສຸພານຸວົງ 13 ກໍລະກົດ 1909 ຫາວັນທີ 13 ກໍລະກົດ 2026, ບັນເຊັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດ ຄົບຮອບ 49 ປີ, ວັນທີ 18 ກໍລະກົດ 1977 ຫາວັນທີ 18 ກໍລະກົດ 2026 ແລະ ບັນສ້າງຕັ້ງສາຍພົວພັນລາວ-ຫວຽດ 5 ກັນຍາ 1962 ຫາວັນທີ 5 ກັນຍາ 2026 ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈເຖິງປະຫວັດສາດຄວາມເປັນມາ, ຜົນງານໃນການພັດທະນາຂະແໜງການ ຍທຂ ຕະຫຼອດໄລຍະ 75 ປີຜ່ານມາ, ເຊິ່ງຍົກໃຫ້ຮູ້ເຖິງຜົນງານພົ້ນເດັ່ນໃນການພັດທະນາຂອງວຽກງານໂຍທາທິການ ແລະ ຂົນສົ່ງໃນໄລຍະຜ່ານມາ, ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ດ້ານພື້ນຖານໂຄງລ່າງ ແລະ ການຂົນສົ່ງ, ການພັດທະນາເສັ້ນທາງ ໄດ້ມີການຍົກລະດັບ ແລະ ກໍ່ສ້າງເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ ແລະ ທາງຊົນນະບົດໃຫ້ເປັນທາງປູຢາງຫຼາຍເສັ້ນ, ໂຄງການຍຸດທະສາດ, ຜົນງານໃຫຍ່ທີ່ເປັນປະຫວັດສາດແມ່ນໂຄງການລົດໄຟລາວ-ຈີນ ທີ່ເປີດໃຫ້ບໍລິການ, ເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ຫັນປ່ຽນຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມຈອດ. ນອກນັ້ນຍັງມີການພັດທະນາທາງດ່ວນ ເຊັ່ນ ທາງດ່ວນວຽງຈັນ-ວັງວຽງ ແລະ ແຜນການກໍ່ສ້າງທາງດ່ວນໃນສາຍທາງອື່ນໆ. ການຂົນສົ່ງທາງອາກາດໄດ້ມີການປັບປຸງ, ຂະຫຍາຍ ແລະ ຍົກລະດັບສະໜາມບິນສາກົນ ແລະ ສະໜາມບິນທ້ອງຖິ່ນໃຫ້ທັນສະໄໝ ເພື່ອຮອງຮັບການທ່ອງທ່ຽວ ແລະ ການຂົນສົ່ງສິນຄ້າ. ການຈັດສັນຕົວເມືອງ ໄດ້ສ້າງ ແລະ ປັບປຸງແຜນຜັງເມືອງລວມ, ແຜນຜັງເມືອງສະເພາະໃນຂອບເຂດທົ່ວປະເທດ ເພື່ອໃຫ້ການພັດທະນາຕົວເມືອງມີຄວາມເປັນລະບຽບຮຽບຮ້ອຍ, ສີຂຽວ ແລະ ຍືນຍົງ. ໂອກາດດັ່ງກ່າວ, ທ່ານ ອະນຸສອນ ມະນີສຸກ ຮັກສາການຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ມີຄຳເຫັນເນັ້ນໜັກໃຫ້ພະນັກງານທຸກສະຫາຍ ຈົ່ງສືບຕໍ່ຮັກສາມູນເຊື້ອອັນດີງາມ, ຕັ້ງໜ້າປະຕິບັດໜ້າທີ່ວຽກງານວິຊາສະເພາະດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດຕາມລະດັບຄາດໝາຍ.